ອ້ຍ ທຸກຄົນເອີຍ ຂ້ອຍຮູ້ສຶກແຍ່ອີ່ຫຼີເນາະ ທີ່ປະເທດລາວບໍ່ມີສະຫວັດດີການແບບນີ້. ມັນຮູ້ສຶກແບບເສຍໃຈແຮງ ເສົ້າແຮງເນາະທຸກຄົນເນາະ ກ່ຽວກັບເລື່ອງນີ້ເນາະທຸກຄົນ ກ່ຽວກັບຄລີນິກສັດ ຄລີນິກສັດນີ້ແຫຼະເນາະທຸກຄົນເນາະ. ເອົາ ດຽວສາວສີກໍຈະມາເວົ້າສູ່ຟັງໃນມື້ນີ້ວ່າມັນເກີດອີ່ຫຍັງຂຶ້ນເຖິງເປັນແບບນັ້ນເນາະ. ກ່ອນອື່ນກໍຂໍກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເບິດທຸກຄົນເນາະ. ມື້ນີ້ກະສາວສີກະເຮັດອັນໜັງສືເດີນທາງພາສະປອດຫາຍເນາະ ເນື່ອງຈາກວ່າໂຕສາວສີເອງນີ້ຫາ ອັນໄປເປີດບັນຊີເນາະ ໄປເປີດບັນຊີລາວໄວ້ ໃນບັນຊີກໍຍັງ 0 ບາດ ຍັງບໍ່ໄດ້ມີເງິນດອກ ແຄ່ວ່າເປີດໄວ້. ພໍໄປເປີດແລ້ວ ເຮົາເອົາພາສະປອດໃຫ້ເຂົາເນາະ ເອົາພາສະປອດໃຫ້ໄປເບິ່ງຊື່ພາສາອັງກິດເນາະ ເພາະວ່າເຂົາເຈົ້າກໍແບບສະກົດອີ່ຫຍັງບໍ່ຖືກແດ່. ຮອບແລກ ຄັ້ງທີໜຶ່ງ ສະກົດຊື່ຜິດ ສາວສີຈົກໃຫ້ຄັ້ງທີສອງ ກໍພິມຊື່ຜິດອີກເນາະ ຈົນຄັ້ງທີສາມເຖິງໄດ້ ແຕ່ຈົກເຂົ້າຈົກອອກ ສາວສີຈຳໄດ້ແຄ່ວ່າຮອບແລກນະໃສ່ກະເປົາໄປແລ້ວ ແຕ່ວ່າຮອບຕໍ່ໄປນະ ມັນເອົາເຂົ້າເອົາອອກນະທຸກຄົນ ບໍ່ຮູ້ວ່າ ນະຕອນນັ້ນນະ ບໍ່ຮູ້ວ່າເອົາແລ້ວບໍ່ ແຕ່ພາສະປອດນະ ມາຈາກທະນາຄານນະ ມັນກໍຈະຢູ່ໃນກະເປົາດຳອັນນີ້ ແຕ່ຕັ້ງແຕ່ມື້ເປີດມາແລ້ວ ບໍ່ເຄີຍແຕະຕ້ອງ ບໍ່ເຄີຍໄປຈົກກະເປົາເລີຍ ບໍ່ເຄີຍເອົາໄປທາງໃດເລີຍ. ສາວສີກໍເລີຍວ່າໜ້າຈະລືມຢູ່ຫັ້ນ ແຕ່ວ່າມັນຜ່ານມາກະ ເປີດຕັ້ງແຕ່ວັນທີ 5 ເນາະ ຕອນນີ້ກໍວັນທີຫຍັງ ວັນທີ 12 ແລ້ວ ມັນກໍຜ່ານມາຫຼາຍມື້ ແຕ່ວ່າເພິ່ນບອກວ່າຈະເບິ່ງກ້ອງໃຫ້ ມີແຕ່ວ່າຫາແລ້ວມັນບໍ່ເຫັນກໍຄືບໍ່ເຫັນ ແຕ່ກໍເລີຍບອກວ່າໃຫ້ເບິ່ງກ້ອງໃຫ້ແດ່ ເພາະວ່າຕັ້ງແຕ່ມື້ມານີ້ແບບຈົກພາສະປອດອອກແລ້ວກະກັບໄປໃນກະເປົານີ້ກໍຄືບໍ່ເຄີຍແຕະຕ້ອງ ບໍ່ເຄີຍຈົກໄປທາງໃດ ບໍ່ເຄີຍວາງໄປທາງໃດຈັກເທື່ອເນາະທຸກຄົນເນາະ. ອັນນີ້ເລົ່າສູ່ຟັງ ທີ່ວ່າເຮັດອັນພາສະປອດຫາຍເນາະທຸກຄົນ. ສາວສີກໍຕາມຫາ ແລ້ວກໍອັນໃນບ້ານໃນຫຍັງກໍຄົ້ນຫາແລ້ວ ແລ້ວກໍຢູ່ພຸ້ນກໍໃຫ້ເຂົາເຈົ້າເບິ່ງໃຫ້. ອັນນີ້ຄືເລື່ອງທີໜຶ່ງທີ່ເຈີມື້ນີ້ເນາະ. ເລື່ອງຈິງໆຈັງໆທີ່ສາວສີຈະເອົາມາເວົ້າໃນມື້ນີ້ກໍຄືເຈັບໃຈທີ່ສຸດ ກໍຄືແບບໃນບ້ານບໍ່ມີສະຫວັດດີການນີ້ເລີຍທຸກຄົນ. ສາວສີເສຍໃຈແຮງ ຄືວ່າຄລີນິກສັດເນາະ ມີແຄ່ແບບວ່າຂາຍອາຫານໝາແບບສັກສັດທຳມະດານີ້ນະທຸກຄົນ ມັນບໍ່ມີເຄື່ອງມືການແພດໃນການທີ່ວ່າຮອງຮັບນະ ເວລານ້ອງໝາເປັນນັ້ນເປັນນີ້ຫັ້ນນະ. ຄືໝາສາວສີຫາຕຸຍໄວ້ແລ້ວໜຶ່ງໂຕເນາະ ຄືແບບມັນບໍ່ໄດ້ຜ່ານການຕວດຫາໂລກ ສັກໂດຍທີ່ວ່າສັກໄປຊື່ໆເນາະທຸກຄົນເນາະ ສັກແບບວ່າມັນປ່ວຍ ສັກຢາດີໄຂ້ເອົາ ສັກຢາດີລຳໄສ້ ສັກຢາວິຕາມິນໃຫ້ຈັ່ງຊີ້ນະ ໂດຍທີ່ວ່າໝານີ້ມັນອ້ວກເນາະທຸກຄົນເນາະ ຄືມັນອ້ວກຢ່າງດຽວ ມັນບໍ່ກິນເຂົ້າເລີຍເນາະທຸກຄົນເນາະ ກິນແຕ່ນ້ຳ ບໍ່ຮູ້ວ່າມັນຮ້ອນໃນ ຫຼືວ່າສາເຫດເກີດຈາກຫຍັງເນາະ. ແຕ່ວ່າສາວສີກໍເສີດເຂົ້າໄປເບິ່ງວ່ານ້ອງໝາອ້ວກແບບບໍ່ກິນເຂົ້າ ກະເພິ່ນບອກວ່າໃຫ້ເອົາຢາຂ້າເຊື້ອປົນກັບນ້ຳເກືອ. ສາວສີກໍລອງເຮັດທຸກວິທີທາງເນາະ ແຕ່ໝາກໍບໍ່ເຊົາອ້ວກ ຄ້າຍໆວ່າມັນເປັນໂລກຮາຂອງໝາຫັ້ນນະທຸກຄົນ. ແຕ່ວ່າສາວສີວ່າມັນຊິບໍ່ມີວິທີຮັກສາແທ້ບໍ່ເນາະທຸກຄົນເນາະ. ຄືແບບວ່າສາວສີເຂົ້າໃຈໄດ້ວ່າບ້ານສາວສີມັນຈະເປັນຈັ່ງຊີ້ ຄລີນິກຮັກສາໝານະບໍ່ມີເລີຍ ໃນເມືອງເຊນູບໍ່ມີເລີຍ ມີແຄ່ແບບໄປສີດກັນວັກຊີນແບບໝໍແບບ ມັນບໍ່ແມ່ນຊ່ຽວຊານປານໃດນະທຸກຄົນ ແຄ່ວ່າໝໍສັກຢາໄດ້ ວ່າອັນນີ້ເປັນຢາໝາ ຢາຄວາຍ ຢາງົວ ແຄ່ວ່າຈັບສີດໃຫ້ຊື່ໆ ໂດຍທີ່ບໍ່ມີເຄື່ອງມືການແພດຕວດເບິ່ງເນາະ ບໍ່ມີເຄື່ອງມືແບບຜ່າຕັດອີ່ຫຍັງທັງສິ້ນ. ສາວສີເຂົ້າໃຈວ່າຝັ່ງນີ້ເນາະ ນ້ອງໝາ ໃຜກໍຕາມ ແຄ່ແບບຮັກສາ ຄັນມັນບໍ່ໄດ້ກໍຄືປ່ອຍມັນຫັ້ນນະທຸກຄົນ ມັນບໍ່ມີທີ່ວ່າຈະໄປລົງມືຜ່າຕອກຜ່າຕັດອີ່ຫຍັງຈັ່ງຊີ້ ມັນບໍ່ມີເນາະ. ແຕ່ວ່າສຳລັບສາວສີແບບ ຄືແບບໄດ້ມາລ້ຽງແລ້ວນະ ມັນກະຮັກ ຮັກມັນແພງມັນເນາະ. ຄືປີນີ້ນະ ໝາຕົວແລກນະ ໄຫ້ນຳມື້ໜຶ່ງເນາະ ຈົນຕານີ້ຈົນບວມເບິດເລີຍເນາະທຸກຄົນເນາະ ຄືແບບມັນມຸບອອນບໍ່ໄດ້ເລີຍທຸກຄົນເນາະ. ອັນນີ້ກະ ນີ້ ຕຸຍໄປໂຕທີສອງແລ້ວ ແຕ່ວ່າມັນກະທຳໃຈບໍ່ໄດ້ລອບນີ້ກະ ແຕ່ວ່າເຮົາກະຮູ້ວ່າມັນເປັນອີ່ສັງນະທຸກຄົນ. ແຕ່ວ່າໝາໂຕກ່ອນນະ ຍັງວ່າລົດຢຽບເນາະ ລົດຢຽບອັນນັ້ນນະ ມັນເກີດອຸບັດຕິເຫດ ແຕ່ວ່າອັນນີ້ມັນປ່ວຍເນາະທຸກຄົນ. ຄືຖ້າມັນໄດ້ອ້ວກ ຂໍໂທດນຳເນາະ ໄດ້ຂີ້ ກໍຄືບໍ່ລອດເລີຍໝານະ ບໍ່ມີທາງຮັກສາເລີຍ. ຄົນໃນບ້ານນີ້ກໍບໍ່ມີທາງຮັກສາ ຄືແບບຊ່ວງນີ້ນະ ເປັນຊ່ວງທີ່ແບບວ່າ ຄືໝາໂຕໃດລອດກໍຄືເກັ່ງເນາະທຸກຄົນເນາະ ສຸດຍອດເລີຍ. ກໍຄືແບບມັນຊິມີຫ້າໝາ ຫ້າງົວ ຫ້າຄວາຍ ຫ້າໄກ່ ຄັນໄກ່ນີ້ກໍຄືແບບຍົກຄອກເລີຍ ຄັນມັນເປັນຫ້າມາລົງນະ. ແຕ່ຊ່ວງນີ້ກໍຄືເປັນຫ້າຂອງໝາຫັ້ນນະທຸກຄົນ ຄ້າຍໆແບບວ່າໝາຄົນອື່ນກໍຕຸຍ ບາງເທື່ອບ້ານຫຼັງໜຶ່ງອະ ສອງໂຕ ສາມໂຕກໍຍັງມີ ແບບມັນບໍ່ມີອີ່ຫຍັງແບບມາກັນໄດ້ແທ້ບໍ່ໂລກອັນນີ້ຫາທຸກຄົນ. ກໍຄືຄັນແບບ FC ໄທກໍໜ້າຈະເຂົ້າໃຈເນາະທຸກຄົນ FC ຝັ່ງລາວກໍໜ້າຈະເຂົ້າໃຈເປັນບາງສ່ວນ ເພາະວ່ານ້ອງໝາເນາະ ອາດຈະບໍ່ໄດ້ ສາວສີກໍບໍ່ກ້າໄປເວົ້າວ່າບໍ່ໄດ້ຈິງຈັງປານໃດ ມັນກໍຈິງຈັງກັບທຸກຄົນ ຄັນຄົນລ້ຽງໝາກໍອາດຈະເຂົ້າໃຈເນາະ. ນີ້ທຸກຄົນ ສາວສີຈະໃຫ້ເບິ່ງເນາະ ແຕ່ວ່າຕອນສາວສີອອກໄປຂ້າງນອກຂັບລົດມາກໍຄືແບບຈະແລ່ນໄປລັດໄປຕ້ອນເນາະ ແຕ່ອັນນີ້ມານອນຕຸຍຢູ່ໃນນີ້ທຸກຄົນ ເບິ່ງນີ້ ສາວສີກໍບໍ່ຈັກຄວາມຊິເຮັດເນາະ ນີ້ ນອນຕຸຍຢູ່ນີ້ແຫຼະນີ້ ສາວສີໜ້າສົງສານແຮງ ຂີ້ບາບແຮງເນາະ ແຕ່ກໍເຮັດຫຍັງບໍ່ໄດ້ເລີຍທຸກຄົນ ນີ້ ນອນຕຸຍຢູ່ແບບນີ້ເລີຍ ນີ້ ສາວສີກໍເອີ້ນຫາເນາະ ເພາະວ່າມັນຈະມັກເຂົ້າມາໃນສວນເນາະ ນີ້ ຄືແບບໂລກອັນນີ້ຫະ ອ້ວກບໍ່ກິນເຂົ້າ ແລ້ວກໍບໍ່ສົນໃຈນຳອີ່ຫຍັງເລີຍນະທຸກຄົນ. ເວລາເຮົາເອີ້ນກໍນິດໆໜ້ອຍໆເນາະ ແຕ່ວ່າມັນຈະບໍ່ຄ່ອຍສົນໃຈໂລກເນາະ ມັນຈະມຸດເຂົ້າແຕ່ບ່ອນແບບວ່າຮົກໆເນາະທຸກຄົນເນາະ ມັນອ້ວກ ມັນ ເອົາງ່າຍໆ ຄືຄົນແບບມັນເຫຼີເນາະ ຄ້າຍໆແບບນັ້ນນະ ຈັກຊິວ່າຈັ່ງໃດເນາະ. ສາວສີຫະ ອັນນ້ອງໝາໂຕນ້ອຍໆເອົາມາຫັ້ນກະ ສາວສີກະພາໄປຫາໝໍສາມເທື່ອ ກະແຄ່ສີດຢາ ສີດຢາກະແບບສັນນິຖານໄປຊື່ວ່າມັນປ່ວຍ ແລ້ວກະສີດ ແຄ່ວ່າໃຊ້ຄຳວ່າສີດຊື່ໆເນາະ ບໍ່ໄດ້ຕວດຫາໂລກຫັ້ນນະທຸກຄົນ. ຄືແບບມັນຈະຄ້າຍໆກັບຄົນເລີຍຫັ້ນນະ ສາວສີວ່າຄ້າຍໆກັນເລີຍ ສາວສີສາມາດປຽບໄດ້ເລີຍເນາະ ເວລາເຮົາໄປຫາໝໍນີ້ ເຂົ້າໃຈວ່າອາດຈະຖາມອາການຢູ່ເນາະວ່າເປັນຫຍັງ ແຕ່ວ່າບາງບ່ອນກະຖາມອາການຈົນເບິດແລ້ວ ບັດວາງຢາໃຫ້ຕາມທີ່ເຮົາອັນນັ້ນໄປເນາະ ເພິ່ນກໍຈະເຮັດແບບນີ້ກ່ອນ ກະເຂົ້າໃຈເນາະທຸກຄົນເນາະ. ແຕ່ວ່າບາງເທື່ອກະເຮົາບອກໄປແບບນີ້ ແຕ່ວ່າສີດຢາເລີຍນະ ໂດຍທີ່ແບບບໍ່ໄດ້ຕວດເຊັກຫັ້ນນະ ສາວສີນັ້ນແບບເສຍໃຈນຳຈຸດນີ້ເນາະທຸກຄົນ ບໍ່ວ່າຈະເປັນຄົນຫຼືໝາຫຼືອີ່ຫຍັງກັນເນາະ. ອັນນີ້ກໍຄືກັນນີ້ ອັນໄປຫາພາສປອດມາເນາະ ແລ້ວກໍສາວສີກໍແນມຢູ່ວ່ານ້ອງໝາຄືບໍ່ແລ່ນມາລັດເນາະ ແລ້ວກໍເອີ້ນຕູບນ້ອງຕູບຢູ່ ພໍມາຫາແລ້ວກໍມານອນຕຸຍຢູ່ໃນນີ້ຫັ້ນນະທຸກຄົນ ແບບກະເນາະ ແບບມັນເສຍໃຈອະ ມຶງ ຄືມານີ້ຫາທຸກຄົນ ຈອດລົດ ນີ້ ມັນເວົ້າບໍ່ອອກ ຈອດລົດແລ້ວກະແລ່ນມາຫາໝາເນາະ ແລ້ວກະມານອນຕຸຍນີ້ ເສຍໃຈ. ເວົ້າບໍ່ໄດ້ແລ້ວທຸກຄົນ ສາວສີກໍຈະປິດໄປກ່ອນເນາະ ນີ້.